ແດ່ ມອມແມມ. ເປັນຫຍັງຄືຕັດສິນໃຈເອົາລູກອອກມາຈາກແມ່? ເພິ່ນບໍ່ສະບາຍ. ຜູ້ໃດກັບຄືນ? ເຈົ້າກັບຄືນລາວ ຫຼືລາວກັບຄືນເຈົ້າ? ເຮົານະ ເຮົາຄິດຮອດເຂົາ. ເຈົ້ານະຄິດຮອດເຂົາ. ໂອ້ກູຍ ປະບໍ່ໄດ້ບໍ່? ປະເຂົາບໍ່ໄດ້ແມ່ນບໍ່? ຫາເອົາໃໝ່ອີກບໍ່ໄດ້ບໍ່? ຢ້ານບໍ່ໄດ້. ຈັ່ງຊັ້ນ ຊ່າງວ່າສາວໂມນີ້ ຊິໄປຕໍ່ ຫຼືຊິກັບເມືອບາດນີ້? ໄປຕໍ່. ໄປຕໍ່ແນວໃດ? ນ້ຳມັນລົດກໍເບິດແຫຼະ. ອັນນີ້ຂໍຄ່ານ້ຳມັນລົດບໍ່ ຫຼືວ່າຢືມນີ້? ຢືມ. ຢືມເນາະ. ຢືມກໍໄດ້ ຂໍ. ອ້າວ ຢືມແລ້ວ ເຈົ້າເວົ້າວ່າຢືມກີ້ນີ້ເນາະ. ເຈົ້າຊິມາແທນຂ້ອຍເທົ່າໃດລະບາດນີ້? ຫື? ຂ້ອຍອອກຫຼອກໄດ໋ ຢືມ 20,000 ນະ ອອກເທົ່າໃດລະໃຫ້ຂ້ອຍບາດນີ້? ໃຫ້ 20,000. ຫື? ໃຫ້ 20,000. ອ້າວ ມັນຄືຢູ່ທຶນແລ້ວ ບໍ່ໄດ້ດອກ. ເອີ ກໍຊື້ເຂົ້າເຂົ້າມາເລີຍ. ເພີ່ມໃຫ້ຂ້ອຍ 10,000 ເນາະ ເປັນ 30 ເນາະ. ເອີ ໄດ້ບໍ່? ໂອ້ ເອົາ ໃຫ້ຢືມ 20,000 ນີ້. ຂອບໃຈ. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວນ້ອຍ ກະບັງເອີນເຈີທາງສາວໂມ ພີ່ນ້ອງເອີຍ. ຜູ້ຈັກເພິ່ນມາແຕ່ໃສເນາະ ພາລູກຕາກແດດ ແລ້ວກະສຸກລົດ ພີ່ນ້ອງເອີຍ. ທາງສາວນວນກໍວ່າຕັ້ງໃຈຊິເຂົ້າໄປຫາທາງເພິ່ນພຸ້ນລະ ພີ່ນ້ອງເນາະ. ກໍເປັນທາງແມ່ໃຈດີ ເພິ່ນກໍ ຖ້າວ່າພົບພໍ້ທາງສາວໂມ ຫຼື ນ້ອງນ້ຳມົນເນາະ ເພິ່ນກໍໃຫ້ທາງສາວນວນນະ ຊື້ນົມໄປຕ້ອນໄປຝາກນ້ອງນ້ຳມົນ ພີ່ນ້ອງເອີຍ. ກໍຖືວ່າຈິດໃຈເພິ່ນກໍ ໂອ້ຍ ພີ່ນ້ອງເອີຍ ງົດງາມ ທີ່ວ່າຢາກຊ່ອຍເນາະ. ເພິ່ນກໍຮູ້ຢູ່ນິໄສໃຈຄໍທາງສາວໂມກໍເປັນແບບນີ້ແລ້ວ ເພິ່ນກໍຍັງມີນ້ຳມົກນ້ຳໃຈທີ່ວ່າງົດງາມ ຢາກເບິ່ງ ຢາກດູແລນ້ອງນ້ຳມົນເພິ່ນເນາະ ພີ່ນ້ອງເນາະ. ອັນນີ້ກໍຕ້ອງຂໍຂອບບຸນຂອບຄຸນນ້ຳມົກນ້ຳໃຈເພິ່ນຫຼາຍໆເນາະ. ກໍຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາສະຈາກໂລກໄພໄຂ້ເຈັບເນາະ. ປີໃໝ່ມາຮອດແລ້ວ ສົງການນີ້ກໍຂໍໃຫ້ມີແຕ່ສິ່ງດີໆເຂົ້າມາເດີເນາະ. ສາທຸ ພີ່ນ້ອງເອີຍ. ເອົາ ຈັ່ງໃດທາງສາວນວນກໍຊິເຂົ້າໄປຮັບທາງສາວໂມພຸ້ນລະ ພີ່ນ້ອງເອີຍເນາະ. ໄປຖາມເພິ່ນວ່າເພິ່ນຊິໄປທາງໃດ ພີ່ນ້ອງເອີຍ. ໂດຍ ບັງເອີນມາເຈີສາວໂມ. ສະບາຍດີສາວໂມ. ສະບາຍດີ. ເອີ ຊິພາລູກໄປໃສນີ້ນະ? ໄປຂາຍກະຕຸກ. ຂາຍກະຕຸກ? ໂດຍ. ໃສກະຕຸກຫະ? ກະຕຸກປາຢູ່ເຮືອນຜົວ. ຫາແນວມາປົກລູກນີ້ກວ່າ ເຈົ້າກໍໄດ້. ເອີ ໂຕ ເລັວໆ ມາ. ຊິໄປຕອນນີ້ບໍ່ດຽວນີ້? ໂດຍ. ໄປ ຊຸກໄປຢູ່ຮົ່ມ ໄປ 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 ໄປຢູ່ຮົ່ມພຸ້ນ ຕົ້ນໄມ້ພຸ້ນ ໄປ. ບໍ່ໄດ້ຖືມາ. ມີຫຍັງຄືພາລູກແຂ່ງແດດແບບນີ້ ອັນນີ້ ຄືໄປຕອນພວມແດດແທ້ ຕອນນີ້ກໍບ່າຍໂມງ. ຄັນໄປຕອນອັນນັ້ນກະຢ້ານໄປບໍ່ທັນ. ບໍ່ທັນຫຍັງນະ? ຢ້ານບໍ່ທັນຮ້ານເຂົາ. ເປັນຈັ່ງໃດ ໂຍກຍ້າຍມາຢູ່ເຮືອນລະບໍ່ບາດນີ້? ໂດຍ. ຄິດຈັ່ງໃດຢາກມາຢູ່ເຮືອນບາດນີ້? ຢູ່ພຸ້ນມັນກະວຸ່ນວາຍ. ວຸ່ນວາຍແບບໃດ? ຈັກນຳເຂົາແລ້ວ ເຮົາກໍບໍ່ຮູ້. ຜູ້ໃດຈັກນຳເຂົາ? ເຮົາແຫຼະ. ເຂົາລະແມ່ນໃຜ? ເຈົ້າຫຼືໃຜ? ຜົວເຮົາແຫຼະ. ຫື? ຈັກເຂົາໄປເຮັດຫຍັງມາແລ້ວ ເຮົາກໍບໍ່ຈັກເນາະ. ຜົວເຈົ້າ? ຜົວເຈົ້າໄປເຮັດຫຍັງມາ? ເຮົາບໍ່ຮູ້. ອ້າວ ເຈົ້າລະວັງເດີ. ໄປເຮັດຜິດມາບໍ່? ເຮົາບໍ່ຈັກເດ ເຮົາກໍຂຶ້ນມາພີ້ແລ້ວ. ເອົາ ຄືບໍ່ຖາມຜົວ? ຜົວຜູ້ໃດ? ຜົວໃໝ່ຫຼືຜົວເອົາແຕ່ກີ້ພຸ້ນ? ຜົວດຽວນີ້ແຫຼະ. ຜົວໃດ? ຜົວດຽວນີ້? ກະເຖົ້າລະນ້ອຍແຫຼະ. ອ້າວ ເສຍວ່າປະກັນແລ້ວ. ຫື? ຍັງຮັກຍັງແພງກັນຄືເກົ່າຢູ່? ອ້າວ ໃສສະໄດ້ຍິນຂ່າວວ່າລາວມີເມຍນ້ອຍແມ່ນຕິ? ໃຜເວົ້າ? ອ້າວ ຈັກໃຜເວົ້າແລ້ວ ແມ່ເຈົ້າກໍເວົ້າຄືກັນ. ແມ່ນເມຍນ້ອຍນີ້ໃສ? ຮະ ເຂົາມາພັກເຊົາຊື່. ແມ່ເຈົ້າຊິໄປຕົວະ ລາວບໍ່ຕົວະລາວ ແມ່ເຈົ້າຫະ. ມັນຄືຈ່ອຍແທ້ເນາະ. ໂອ້ ໄປໃສນະ? ສົ່ງພັນເຂົ້າປຸ້ນ. ທຳມະດາ ເຈ້ໃຫຍ່ໃຈດີຂາຍເຄື່ອງ. ຜູ້ສັ່ງກໍເຮັດ. ເພາະວ່ານຳທາງ ບໍ່ ຂ້ອຍຊິໄປພຸ້ນ ຂ້ອຍຊິໄປວຽກ. ຕົວຈ່ອຍຢູ່ໃສເນາະ. ເຫັນແຕ່ລົດ ລົດຫຸ່ນເດີ ໂຊກດີ ໂຊກດີ. ຢາກລົດຢູ່. ເຂົາມາຢູ່ ເຈົ້າຈຶ່ງຮູ້ຈັ່ງໃດວ່າເຂົາມາຢູ່? ໄດ້ຍິນແມ່ເຈົ້າເວົ້າ ແມ່ເຈົ້າບໍ່ຕົວະດອກ ລາວເວົ້າຄວາມຈິງ ແຕ່ເຈົ້າຍັງຕົວະຂ້ອຍຢູ່ແມ່ນບໍ່? ບໍ່ ເຮົາບໍ່ໄດ້ຕົວະອີ່ຫຼີ ລາວມາພັກເຊົາຊື່ ໆ. ເອົາຄົນບ້ານໃດແຫຼະ? ຈັກຈະຄົນບ້ານໃດເຮົາກໍບໍ່ຮູ້. ສົ້ງກັບມານຸ່ງ ເອົາຫຍັງ ເອົາໃສ່ເສື້ອລວມເລີຍບາດນີ້ ເສື້ອຜູ້ໃດລະໃຫ້ລູກນຸ່ງບາດນີ້? ໄດ້ຍິນແມ່ເຈົ້າເວົ້າວ່າລາວນະຖືພາ 2 ເດືອນແມ່ນບໍ່? ບໍ່. ຮະ? ເຮົາກໍບໍ່ຮູ້ອັນ. ອ້າວ ຢູ່ນຳກັນບັດບໍ່ຮູ້ບາດ ໃຊ່ວ່າຜົວເຈົ້າອັນໄລ່ເຈົ້າໜີ. ເຮົາກັບຄືນ. ຜູ້ໃດກັບຄືນ? ເຈົ້າກັບຄືນລາວ ຫຼືລາວກັບຄືນເຈົ້າ? ເຮົາ ເຮົາຄິດຮອດເຂົາ. ເຈົ້ານະຄິດຮອດເຂົາ. ໂອ້ກູຍ ປະບໍ່ໄດ້ບໍ່? ປະເຂົາບໍ່ໄດ້ແມ່ນບໍ່? ຫາໃໝ່ອີກບໍ່ໄດ້ບໍ່? ຢ້ານບໍ່ໄດ້. ຈັ່ງຊັ້ນ ຊ່າງວ່າສາວໂມນີ້ ເຮັດຈັ່ງໃດຊະບາດນີ້? ຜົວນະຢູ່ໃສ ຜົວເຈົ້າຕອນນີ້? ຢູ່ເຮືອນນີ້. ນອນຢູ່ເຮືອນ. ແຕ່ສ່ວນເຈົ້າແຫຼະແມ່ນໄປຫາເຄື່ອງຂາຍ. ກໍໄປນຳກັນ ແຕ່ວ່າເພິ່ນນອນພັກຜ່ອນ. ແລ້ວເຈົ້າກັບລູກບໍ່ຢາກພັກຜ່ອນບໍ່? ເຮົາຊິເອົານະ ບໍ່ແກະໄດ໋ ບໍ່ແກະໄດ໋ ຊິໄປຂາຍເຂົາໄດ໋. ຄືຊິພາລູກໄປແຂ່ງແດດ ຊ່ວງແດດໆ. ລູກນະກິນເຂົ້າແລ້ວບໍ່ລູກ? ຍັງ. ອໍ ໄປຂາຍກະຕຸກ ທີ່ໂທ້ ຕອນເຊົ້າຍັງບໍ່ໄດ້ກິນ ຫຼືວ່າຕອນແລງ ຕອນທ່ຽງ? ຕອນທ່ຽງ ຕອນເຊົ້ານະກິນນຳອີ່ແມ່. ເຈົ້າເປັນຫຍັງບໍ່ມອບໃຫ້ຜົວນະໄປຂາຍ? ເຈົ້າກໍຢູ່ເຮືອນກັບລູກ ຕາກແດດຕາກລົມ. ເປັນແນວໃດ ແພງຜົວຫຼາຍກວ່າລູກບໍ່? ແພງຜົວຫຼາຍກວ່າຕົວເອງກັບລູກແມ່ນບໍ່? ຫື? ຂ້ອຍຖາມຄວາມ ຊື້ມາໃຫ້ເຈົ້າເດີ ນົມນີ້ເດີ. ນີ້ ແມ່ເຈົ້າບໍ່ເຕັມບາດແຫຼະ ແມ່ນວນບໍ່ຊື້ມາຝາກ. ເພິ່ນຮ້າຍ ຂ້ອຍບໍ່ໄດ້ຊື້ມາໃຫ້ເຈົ້າເດີ ຂ້ອຍໄປຊື້ໃຫ້ເດັກນ້ອຍຜູ້ໜຶ່ງຫາ. ແມ່ເຈົ້າບໍ່ຟັງຄວາມ. ກິນນົມບໍ່ບາດນີ້? ເອົາ ຕາລູກເປັນຫຍັງລະບາດນີ້? ເຈັບຕາບໍ່? ເຈັບຕາສອງສາມມື້. ໂອ້ ເຈັບຕາສອງສາມມື້ແລ້ວ ໜັກແລ້ວຊະບາດ. ເບິ່ງ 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 ເບິ່ງເດີ ຈະເອົານົມໃຫ້ເດີ. ກິນເບິດຢູ່ບໍ່ນີ້? ເອົາໄວ້ໃຫ້ລູກເດີ ສາວໂມເດີ. ເຮັດແນວໃດເອົາ ເຮັດແນວໃດເອົາ? ທຸຍາວເອີຍ ທຸຈ້າກ່ອນ ທຸເອົາ. ສາວໂມ ນົມສີ່ແພັກເດີ ນີ້ເດີ ນົມຈືດ. ໂດຍ. ເອົາໄວ້ໃຫ້ລູກເດີ ຫ້າມໄປນັ້ນ ເຈົ້າບໍ່ຕ້ອງກິນ ບໍ່ແມ່ນນົມເຈົ້າອັນນີ້ນະ. ອີຫຍັງແດ່ບາດນີ້? ອີຫຍັງເຂົ້າຕາບາດນີ້? ອີຫຍັງລະ? ເອົາແມ່ໂມ ໂມ. ອີຫຍັງເຂົ້າຕານະ? ເອົານົມໄປລະ ໄປ ໄປເບິ່ງ ມາເບິ່ງໃຫ້ລູກກ່ອນ. ໂມ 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 ເຈົ້າຢ່າຟ້າວແກະນົມນັ້ນ. ໂອ້ ເນາະ ຕາດູໂຕນພີ່ນ້ອງເອີຍ ຊິຊ່ອຍຈັ່ງໃດໄດ້. ອັນນີ້ຍັງດີວ່າມີທາງແມ່ໃຈດີເນາະ. ເພິ່ນກໍ ໂອ້ຍ ພໍ່ແມ່ພີ່ນ້ອງເອີຍ ຖືວ່ານ້ຳໃຈເພິ່ນກໍງົດງາມ ໃຈປະເສີດເລີດລ້ຳ. ເພິ່ນຮູ້ຢູ່ນິໄສໃຈຄໍສາວໂມເພິ່ນເປັນແບບນີ້ ເພິ່ນກໍຍັງມີອັນນ່າ ຄວາມດີຂອງເພິ່ນເນາະ ແບບວ່າເມດຕາ ແລ້ວກໍສົງສານນ້ອງນ້ຳມົນ ຄອຍເຕືອນ ຄອຍບອກແນະນຳທາງສາວນວນຕະຫຼອດ. ຖ້າເຫັນສາວໂມກັບລູກມາ ໄດ້ໃຫ້ຊື້ນົມມາໃຫ້ນ້ອງນ້ຳມົນ. ທາງສາວນວນກໍໄດ້ຍິນຂ່າວແລ້ວນີ້ ໄດ້ຍິນຂ່າວນ້ອງເມແລ້ວ ຂ້ອຍຈຶ່ງໄດ້ມານີ້. ມື້ຄືນນີ້ ມີທາງບ້ານມັນສັນເຈົ້ານີ້ແຫຼະ ສອງຜົວເມຍຊື້ນົມໃຫ້. ຢູ່ໃສ? ຢູ່ໃນເມືອງ. ຢູ່ໃສແຫຼະນົມລູກ? ຢູ່ເຮືອນເຈົ້າບໍ່? ໃຫ້ນ້ອງຮັດນະ. ໂອ້ ອີຫຍັງເດ້ບາດ. ແມ່ນຫຍັງຄືພາກັນຊຸກລົດມາແຕ່ພຸ້ນກັບລູກຫະ? ນ້ຳມັນເບິດ. ຈະໄປຫຍັງສາ ເຂົ້າໄປຫຍັງທາງບ້ານນ້ອງສົມໂອກີ້ນີ້? ເຂົ້າໄປຂໍກິນນ້ຳ. ຫຍັງແລະ ຫຍັງແລະ ເດ້ບາດນີ້ ຢ່າເອົາຜ້າເຊັດໃຫ້ລູກຫຼາຍໄດ໋ ໜ່ວຍຕາອ່ອນໆ ຫາຕາບອດໄດ້ເດີ ຢ່າເປັນນີ້ເປັນຫັ້ນເດີ. ອີ່ຫຍັງເຂົ້າຕາລູກນະ? ເພິ່ນໄປຈັບຖົ່ວເຜັດກິນນີ້ ໄປຈັບຄືນຫຼັງມືໃຫ້ເພິ່ນ. ນີ້ ຜົວມານອນສະບາຍຢູ່ເຮືອນ ເມຍມັນອອກຫາຄ້າຫາຂາຍ ມາລ້ຽງຜົວຢູ່ເຮືອນແມ່ນບໍ່? ບໍ່ ເພິ່ນກໍໄປຄືກັນ ເພິ່ນໄປກາງຄືນ. ຈາກປາກເຈົ້າວ່າບໍ່ແມ່ນແບບນັ້ນ ເພາະບັດແມ່ເຈົ້າເວົ້າ ລາວບັດວ່າເຈົ້າ ອັນນ່າ ຜົວເຈົ້າມີເມຍນ້ອຍ ຖືພາໄດ້ 2 ເດືອນ ຜົວເຈົ້າແຫຼະບອກໃຫ້ເຈົ້າລະມາເຮືອນຢູ່ກັບລູກ ແຕ່ເຈົ້າກັບໄປຫາຜົວຄືເກົ່າ. ບໍ່ ເຂົາມາພັກເຊົາຊື່. ເຈົ້າຖາມໃຜນະ? ເຮົາກໍຢູ່ນຳກັນ ຢູ່ນຳກັນ. ຊ່ວງຕະກີ້ລາວກໍເຂົ້າມາຢູ່ຄືກັນ. ຄົນຢູ່ໃສແຫຼະ? ເຮົາບໍ່ຮູ້ຈັກບ້ານເຂົາ. ງາມກວ່າເຈົ້າບໍ່? ຮະ? ງາມກວ່າເຈົ້າ ນ້ອຍກວ່າເຈົ້າ ຈັກປີແຫຼະອາຍຸ? ປະມານ 30 ປາຍ. ເອົາຫຍັງອັນນີ້ ຢູ່ໆກໍມາກອດຂ້ອຍບາດນີ້. ຄິດຮອດ. ຮະ? ໂອ້ ຄິດຮອດບໍ່? ມັນຄິດຮອດແມ່ນວນ. ເອີ ມັນກໍແມ່ນຫັ້ນແຫຼະ ໄປນຳແມ່ເຈົ້າວ່າບໍ່ໄດ້ກິນບາດນີ້ ຂ້ອຍມາພໍ້ລຳເທື່ອວ່າມາຊື້ນົມໃຫ້ເນາະ. ໂອ້ ເດັກນ້ອຍກໍຮູ້ຈັກເດີຫະ. ຢ່າໄປໃຫ້ເຈາະ ຢ່າໄປເຈາະ ຢ່າເຈາະ ເອົາໄວ້ໃຫ້ລູກເດີ ສາວໂມເດີ. ໃຫ້ມັນນອນໄວ້ ໃຫ້ມັນນອນແດ່ ໃຫ້ມັນນອນແດ່. ພຸ້ນໆໆ ໃຫ້ມັນນອນພຸ້ນ. ນີ້ໆໆໆ ນີ້ ໃຫ້ມັນນອນນີ້ ເຫັນໃຫ້ລາວ. ຊິໄປເຈາະອີກແລ້ວຫະ ຢ່າ ຢ່າ ຢ່າ. ປ້າ ລົດນີ້ມີແຕ່ລຸ້ນນັ້ນນະ ເອົາຜ້າຂຽນເອົາເລີຍແມ່ນບໍ່? ປ້າໂທ້ ບີກໍແຕກແມ່ນບໍ່ນີ້ນະ? ປະຕູ ປະຕູ ຈະພາລູກຂີ່ໄປໄດ້ຈັ່ງໃດ ສາວໂມນີ້ ເຫຼັກກໍຂາດແລ້ວພຸ້ນ. ໂອ້ຍ ຂີ່ໄດ້ຈັ່ງໃດວະ ເຫຼັກຂາດໄດ້ໄດ໋ຫະ. ເພິ່ງເຫັນບໍ່ ຈັ່ງວ່າ ອຸ້ຍ. ເພິ່ງເຫັນ. ບັງເອີນເຈີສາວໂມ ພີ່ນ້ອງເອີຍເນາະ. ເພິ່ນກຳລັງ ອັນນ່າ ພາລູກເພິ່ນອອກໄປຂາຍກະປົກກະປ໋ອງ. ພາລົດລົ້ມບໍ່ນີ້ນະ? ຕຳກຳແພງ. ຕຳກຳແພງ. ໃຜເຮັດຕຳນະ? ເຮົານີ້ແຫຼະ. ເອີ ໂຕ ໄປໂດດເຂົ້ານີ້ລະ ຍັງບໍ່ຕຳກຳແພງອັນ. ຕີນກະລົດກະຕົ້ນຫ້ຽນຕົ້ນຫຼອນບາດແຫຼະ. ໄປລຸອີ່ຫຼີເນາະ ສາວໂມເຈົ້າເນາະ. ເຂົ້າກະບໍ່ໄດ້ອັນໃຫ້ລູກກິນ ມີແຕ່ພາລູກໄປເລາະໄປທ່ຽວຕະຫຼອດ. ເຈົ້າຄືບໍ່ໃຫ້ຢູ່ນຳແມ່ບໍ່? ຂ້ອຍຖາມຈາກໃຈເຈົ້າ ລູກຫັ້ນນະ. ເຈົ້າຄິດວ່າມານຳເຈົ້ານີ້ສະບາຍບໍ່ ຫຼືວ່າແນວໃດ? ລາວກໍບໍ່ສະບາຍ. ມື້ໜ້າຫາລາວໄປເປົ່າ. ເອີ ໄປເປົ່າໄດ້ແນວໃດ? ລາວກໍບໍ່ສະບາຍ ນີ້ກໍບໍ່ສະບາຍແດ່. ເອົາໃຫ້ເອົາມາຄືນ. ລາວບໍ່ບອກໃຫ້ເຈົ້າເອົາມາ ໄປເອົາ ມາເອົາລູກໄປຄືນ ແມ່ນບໍ່? ຂ້ອຍບໍ່ຢາກຈະເຊື່ອເຈົ້າເວົ້າຂ້ອຍນະ. ອີກຢ່າງເຮົາກໍຄິດຮອດມັນແດ່. ຕົກລົງເຈົ້າເປັນຄົນເອົາ ບໍ່ແມ່ນແມ່ບອກໃຫ້ມາເອົາ ແມ່ນບໍ່? ເຮົາມາເອົາ ເຮົາກະເຫັນລາວບໍ່ສະບາຍ ອັນນີ້ເຫັນອີ່ພໍ່ລາວ ອັນນ່າ ຫາເງິນກໍຍາກ. ອ້າວ ມັນກ່ຽວຫຍັງກັບພໍ່ເຈົ້າ? ພໍ່ລາວ ລາວກໍໄປຢູ່ແລ້ວ ລາວໄປຫາເງິນລາວ. ຈະເອົາຫຍັງລູກ ໃຫ້ລູກກິນແຕ່ລະມື້? ຕົ້ມໄຂ່. ຕົ້ມໄຂ່ ຕົ້ມໄຂ່ໜ່ວຍດຽວບໍ່? ກັບບາງເທື່ອກໍຊື້ປີ້ງຕັບ. ເອີ ໄດ້ເອົາຫຍັງໃຫ້ກິນບັດນີ້? ມີແຕ່ສອງຢ່າງລະ. ເຂົ້າ ເຂົ້າບໍ່ມີບໍ່? ມີ. ຫຶ? ມີ. ຫຼືວ່າໃຫ້ກິນແຕ່ຕົ້ມໄຂ່? ນນ່າ ປ້ອນໄຂ່ແຫຼະ. ເຫັນບໍ່ ລູກເຈົ້ານີ້ມັນຢາກມາຫາຂ້ອຍພີ້ໄດ໋ນີ້. ເອົ້າ ເຈາະເອງເດ້ນະຫະ ເຮົາບໍ່ໄດ້ເຈາະໃຫ້ເດ້. ເຈົ້າກໍກິນເນາະ ນົມລູກກໍເນາະ. ເດ້ໆໆ ຊິເອົາໃໝ່ເດີບາດນີ້. ບໍ່ເຈາະເດີ ບໍ່ເຈາະເດີ ບໍ່ເອົາມາໃຫ້ເດີ ບາດໜ້າເດີ ເຈາະດິນເດີ. ເອີຍ. ຫຼັງຄາເປັນຫຍັງບໍ່ເອົາມາໃສ່ອີກຄືເກົ່າໂລດນະ? ເພິ່ນເຮັດເພິ່ນຫຍັງໃຫ້ເຈົ້າຄົບແລ້ວ ເຈົ້າກໍເອົາໄປຖິ້ມ. ເຮົາໄປເກັບກະຕຸກມາແຫຼະ ກະຕຸກເຮົາໃສ່ຖົງໃຫຍ່ເດ້ ຢ້ານມັນຄຸມ ຢ້ານບໍ່ໄດ້ຫຼາຍ. ເຮົາກໍເລີຍເອົາຫຼັງຄາອອກ ເຮົາຊິໄປຈອດໃໝ່ຢູ່. ບໍ່ນະ ເຂົາເຈົ້າບໍ່ທ່ວງ ເຮົາກໍບໍ່ຮູ້ອີກໄດ໋ນະ. ຕົວໃດ? ນີ້. ບໍ່ວ່າຂີ່ລົດບໍ່ຮູ້. ເອີຍ ມ່ວນບໍ່ ໄປນຳແມ່ໂມ ມ່ວນບໍ່? ມ່ວນບໍ່? ໂອ້ຍ ຫ້ອງເຂົາບໍ່ຖີບ. ເອີ ຄັກເນາະ ຄັກເນາະ ຄັກຫຼາຍ. ເອີ ຂີ້ມູກຫັ້ນນະ ໄຫຼອັນ ຖືກປາກອັນນ້ອງອັນລູກນະ. ຊິໄປຕໍ່ຫຼືຊິມາກັບເມືອບາດນີ້? ໄປຕໍ່. ໄປຕໍ່ແນວໃດ? ນ້ຳມັນລົດກໍເບິດແລ້ວ. ພາລູກໄປຕາກແດດ ເທື່ອໃດຊິພາລູກເມືອເຮືອນ. ລົດບໍ່ມີກໍຊິໄປບາດນີ້. ຫັ້ນ ເຮົານອນບອດໆຢູ່. ພາລູກໄປເກັບກາງຄືນຄືເກົ່າບໍ່ ກັບລູກດຽວນີ້ນະ? ໄປຄືເກົ່າ. ບາງເທື່ອກໍໄປກາງເວັນ. ໂອ້ ເອົາຈັ່ງຊີ້ ຖ້າເຈົ້າຟັງຄວາມຂ້ອຍເດີ ຂ້ອຍຊິບອກງານໃຫ້ເຈົ້າເຮັດ. ຜົວເຈົ້ານີ້ໄປຫາເກັບມາແລ້ວໃຫ້ເຈົ້າເລືອກ ໃຫ້ເຈົ້າໄປຂາຍກັບລູກນະ ຄືຢູ່ແບບນະ ບໍ່ໃຫ້ໄປກັບລູກກາງຄ່ຳກາງຄືນເລາະ ແຂ່ງແດດແຂ່ງນາຍ ກາງເວັນກະ ກາງຄືນກະ ຄືຂ້ອຍເວົ້າຫັ້ນແຫຼະ ຢຽບຮອຍຜູ້ຮ້າຍແຫຼະ ເຈົ້າເປັນຂະໂມຍໃດ໋. ເຈົ້າບໍ່ຢ້ານບໍ່ ຂໍ້ຫາອັນນ່າ ຂະໂມຍສິ່ງຂອງເຂົາຫາຍ? ເຫັນແຕ່ຊຸມເຈົ້າໂງມໆຢູ່ ເຂົາກໍຈັບເອົາຊຸມເຈົ້າພີ້ແຫຼະ. ເຈົ້າບໍ່ຢ້ານບໍ່ ເປັນຫາສາວໂມ? ເຮົາກໍຢ້ານ. ຢ້ານຢູ່ ແຕ່ວ່າຝືນໄປ. ຖ້າບໍ່ໄປ ເຮົາກໍບໍ່ມີກິນ. ເອີ ຮູ້ວ່າເຈົ້າບໍ່ມີກິນນະ ຂ້ອຍຮູ້ຕະຫຼອດ. ເພາະເຈົ້າບໍ່ມີກິນແລ້ວ ຜູ້ໃຫຍ່ເພິ່ນຈຶ່ງຊ່ອຍອັນນີ້ນະ. ຊ່ອຍລູກເຈົ້າ ມັນບໍ່ໄດ້ຊ່ອຍເຈົ້າເດີ. ເພິ່ນສົງສານລູກເຈົ້າ ກໍຖືວ່າໃຈເພິ່ນປະເສີດງາມເຫຼືອລົ້ນອັນນີ້ນະ. ເພິ່ນຈັ່ງຊ່ອຍອັນລູກເຈົ້າໄດ້ຫັ້ນນະ. ເພິ່ນຮູ້ຢູ່ນິໄສເຈົ້າເປັນແບບໃດ. ແມ່ນມັນບໍ່ເໝາະສົມການຊ່ອຍແມ່ນບໍ່? ແມ່ນບໍ່? ເອີ ແມ່ນແລ້ວວ່າຄວາມຂ້ອຍເວົ້າ. ແຕ່ເພິ່ນກໍຍັງມີນ້ຳໃຈງົດງາມ ຢາກຊ່ອຍລູກເຈົ້າ. ເພາະຫຍັງ? ເພາະເພິ່ນສົງສານເດັກນ້ອຍ ມັນບໍ່ຮູ້ຫຍັງ. ບາງກີ້ນີ້ຢູ່ນຳແມ່ເຈົ້າສົດໃສລູກເຈົ້າ ແມ່ນບໍ່? ເອີ ແລ້ວມາຢູ່ນຳເຈົ້າເປັນຈັ່ງໃດລະບາດນີ້? ສົດໂຊມ ມອມແມມ. ສົງສານຢູ່ບໍ່? ສົງສານລູກຫະ? ເອີ ດີຕົນຢູ່. ຮ້າຍ ສາວໂມເອີຍ ຈັກຂ້ອຍຊິວ່າແນວໃດກັບເຈົ້າ. ຄຽດຢູ່ບໍ່ຂ້ອຍເວົ້ານີ້? ຮະ? ບໍ່ຄຽດ. ເອີ ດີແລ້ວ ບໍ່ຄຽດເນາະ ລະມົນ. ເພິ່ນເວົ້າຖືກແມ່ນບໍ່? ເອີ ຖ້າເວົ້າຜິດຈັ່ງຄຽດເນາະ. ເອີ ລຳບາກບໍ່ຊ່ວງນີ້? ກະໜ້ອຍໜຶ່ງ. ເອີ ໜ້ອຍໜຶ່ງ ບໍ່ຫຼາຍເນາະ. ເອີ ບໍ່ໜັກໜາປານໃດ. ສ່ວນຄິດຫຼາຍກໍຄືຜົວເນາະ. ເອີ ຢ້ານຜົວໜີຈາກເນາະ. ໂອ້ ເປັນຈັ່ງຊັ້ນ ສາວໂມນີ້ ຄິດຫຼາຍກໍຄືຢ້ານຜົວໜີຈາກ ຢ້ານຫາໃໝ່ບໍ່ໄດ້ເນາະ ແມ່ນບໍ່ ສາວໂມ? ໂດຍ. ໂອ້ຍ ແນວໃດແຫຼະ ຢ້ານບໍ່ມີຄົນເອົາເຈົ້າ ຫຼືວ່າແນວໃດ? ເອົ້າ ຖາມໄປແລ້ວຂ້ອຍບາດນີ້ ຮູ້ສ່ວນຕົວເຈົ້າໄປແລ້ວບາດນີ້. ເອີ ເນາະ ເອົາ ຈັ່ງໃດຊິໄປຕໍ່ ຫຼືຊິພໍສ່ຳນີ້? ຂ້ອຍຢາກໃຫ້ເຈົ້າກັບເມືອດຽວນີ້ຫະ ມັນຮ້ອນແດດ. ຄັນ ໄປຕອນອັນນ່ະ ຢ້ານເຂົາປິດຮ້ານ. ຄືບໍ່ໃຫ້ຜົວເຈົ້ານັ້ນໄປເອົາເຄື່ອງນັ້ນໄປຂາຍ ເຈົ້າກໍພາລູກເຈົ້າເມືອ. ລາວບໍ່ໄປ. ຄືວ່າແລ້ວ ເຈົ້າແພງຜົວເຈົ້າເນາະ. ເຂົານອນພັກຜ່ອນ ມື້ຄືນເຂົາກໍໄປໝົດຄືນຈົນສອດແຈ້ງ. ໂທ້ ໄດ້ເຮົາປະລັກເຄາະປະລັກແຂນ ສ້ອຍແຫວນເງິນທອງບາດນີ້ ຂາວຫຸ່ງສະລຶຢູ່. ເອົາມາແຕ່ໃສອັນນີ້? ເກັບ ເກັບເອົາອີກ. ໂອ້ ໂຕ ຖັງຂີ້ເຫຍື້ອ ໃນຖັງຂີ້ເຫຍື້ອ. ອາຫານການກິນກໍເກັບເອົາ. ມັນເປັນຫຍັງອັນເຈົ້າເກັບເອົານະ ມັນເປັນແນວໃດ? ໝູກອບ. ໝູກອບ ຮອດລອກຫັ້ນບໍ່? ເປັນໝູກອບ ຕົວເປັນແຜ່ນ. ໂອ້ ຄືວ່າເພິ່ນຮູ້ນີ້ແຫຼະວ່າຊຸມເຮົາຊິໄປ ເພິ່ນກໍເລີຍຖິ້ມ ຖິ້ມໄວ້ໃຫ້. ອ້າວ ຊ່າງວ່າ ທັງຂະໜົມທັງຫຍັງ. ໄປນຳແມ່ບໍ່ ນ້ຳມົນ? ມົນເອີຍ ໄປນຳແມ່ບໍ່ ຫັ້ນບໍ່? ຂ້ອຍຊິເມືອປະເຈົ້າເດີ. ຂໍຂອບບຸນຂອບຄຸນທາງແມ່ເດີ ອັນສາວໂມເດີ ຄ່ານົມລູກເຈົ້າເດີ. ໂດຍ. ຂອບບຸນຂອບຄຸນເພິ່ນ ໃຫ້ເພິ່ນຢູ່ດີມີແຮງ. ຂອບໃຈເດີ ທາງແມ່ໃຫຍ່ໃຈດີ ທາງແມ່ໃຫຍ່ໃຈດີ ທາງໄທພຸ້ນລະ ທາງໄທທີ່ຊື້ນົມມາໃຫ້ນ້ອງມົນ. ຂໍໃຫ້ແມ່ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຂອບໃຈ. ເອົາ ດູແລລູກໃຫ້ດີໆເດີ. ໂດຍ. ສົມກັບເຈົ້າເປັນແມ່ຄົນໜຶ່ງ ທີ່ສາມາດດູແລລູກໃນໂຕນ້ອຍໆ ໃຫ້ໃຫຍ່ໃຫ້ສູງ. ຖືວ່າຊິລ້ຽງເອງເລີຍບາດນີ້ແມ່ນບໍ່? ໂດຍ. ໂອ້ ບໍ່ໃຫ້ໃຜລ້ຽງເລີຍບາດນີ້. ເອົາ ຂ້ອຍກໍຊ່ອຍຫຍັງເຈົ້າບໍ່ໄດ້. ອັນນີ້ຂໍຄ່ານ້ຳມັນລົດບໍ່ ຫຼືວ່າຢືມນີ້? ຢືມເນາະ. ຢືມກໍໄດ້ ຂໍ ຢືມແລ້ວ ເຈົ້າເວົ້າວ່າຢືມກີ້ນີ້ເນາະ. ເຈົ້າຊິມາແທນຂ້ອຍເທົ່າໃດລະບາດນີ້? ຫື? ຂ້ອຍອອກຫຼອກໄດ໋ ຢືມ 20,000 ນະ ອອກເທົ່າໃດລະໃຫ້ຂ້ອຍບາດນີ້? ໃຫ້ 20,000. ຫື? ໃຫ້ 20,000. ອ້າວ ມັນຄືຢູ່ທຶນແລ້ວ ບໍ່ໄດ້ດອກ. ຂາຍກະຕຸກກະຈັກຊິໄດ້ສ່ຳໃດ. ເອົາໄດ້ເທົ່າໃດໄປຖ້ຽວໜຶ່ງ? ສອງຖົງໃຫຍ່ໆນັ້ນໄດ້ແຕ່ 70,000. ແລ້ວຊິໄດ້ມາໃຫ້ຂ້ອຍ 20,000 ບາດນີ້? ໄດ້. ຮະ? ໄດ້. ຂ້ອຍຖ້າຢູ່ນີ້ເດີ. ຈັກຊົ່ວໂມງໄປນີ້? ເອີ ລົງໄປກະເກັບກະຕຸກຂຶ້ນລົດ ເຮົາກໍອອກມາ. ເອີ. ແລ້ວຊື້ເຂົ້າເຂົ້າມາເລີຍ. ເພີ່ມໃຫ້ຂ້ອຍ 10,000 ເນາະ ເປັນ 30 ເນາະ. ເອີ ໄດ້ບໍ່? ໂອ້ ເອົາ ໃຫ້ຢືມ 20,000 ນີ້. ຂອບໃຈ. ໃຫ້ຢືມໃດ໋ ບໍ່ໄດ້ໃຫ້ຂໍໃດ໋. ໂດຍ. ເອີ ເອົາ ໄປຊະບາດນີ້. ເອົາ ໂອເຄ ຂາກັບມາຈັ່ງເອົາເງິນໃຫ້ຂ້ອຍເນາະ. ໂດຍ. ເອີ ເອົາ ໂອເຄ ເດີນທາງປອດໄພ ໂຊກໝານລ່ຳລວຍເດີ. ໂດຍ. ເອີ ເອົາ ໂດຍ ເອົາ ເຮົາກໍບໍ່ໄດ້ຄິດວ່າເຈົ້າຊິມາ. ໄປ ຂ້ອຍໄປຂ້ອຍມາ ເຮັດແນວໃດບາດນີ້? ຊິຊຸກໄປແມ່ນບໍ່? ປາທິໂທ ເທື່ອນ້ຳມັນລົດໝົດກໍສຸກຕະຫຼອດເລີຍ. ແລ້ວກໍເຮັດປູປາ. ເຮັດແນວໃດໃຫ້ນ້ຳມັນລົດເບິດ? ເຕີມໃສ່ເລື້ອຍໆເລີຍ. ບໍ່ໄດ້ຮູ້ເລີຍ ປູປານະ ຖ່າຍຮູບແມ່ນນະ. ຈົນເຂົາມາເບິ່ງຄລິບເຈົ້າ. ໄປ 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 ພາລູກໄປ ຖ້າຊິໄປກໍໄດ້ ມີຮົ່ມກໍເຊົາຮົ່ມກ່ອນເດີ. ເອີ ພີ່ນ້ອງເອີຍເນາະ. ພາລູກເພິ່ນໄປແລ້ວ ພີ່ນ້ອງເອີຍ. ກໍເປັນທາງແມ່ໃຈດີເນາະ ເພິ່ນກໍ ໂອ້ຍ ພີ່ນ້ອງເອີຍ ຄືທາງສາວນວນວ່າແຫຼະ ໃຈປະເສີດເລີດງາມ ໃຈງົດງາມ ເພິ່ນກໍແນະນຳທາງສາວນວນເນາະ ຕະຫຼອດວ່າ ເອີ ຖ້າເຫັນສາວໂມ ຫຼືນ້ອງນ້ຳມົນນະ ໃຫ້ຊື້ນົມມາໃຫ້ເພິ່ນ ເພິ່ນກໍຢ້ຳຕະຫຼອດເດ້ ພີ່ນ້ອງເອີຍ. ກໍບັດນີ້ກໍບັງເອີນເນາະ ທາງນ້ອງເມເພິ່ນແຊັດຫາວ່າຊິເຂົ້າມາທາງນີ້ຢູ່ບໍ່ ທາງສາວໂມຢູ່ເຮືອນເດີສາວນວນ ວ່າຊັ້ນເນາະ. ກໍເລີຍວ່າຊິເຂົ້າຫາ ກໍເລີຍບັງເອີນພໍດີເພິ່ນກຳລັງຊິໄປ ພີ່ນ້ອງເອີຍ. ກໍໄດ້ພໍ້ເພິ່ນຢູ່ສາຍທາງ ນ້ຳມັນລົດເພິ່ນເບິດ ສຸກມາຕະ ພາລູກຕາກແດດເນາະ. ເພິ່ນກໍໄດ້ຂໍເງິນ ຢືມເງິນ 20,000 ພີ່ນ້ອງເອີຍ. ທາງສາວນວນກໍເລີຍເວົ້າຫຍອກເພິ່ນຊື່ໆດອກເນາະ ວ່າຊິເອົາດອກເບ້ຍໃຫ້ເພິ່ນຊື່ໆຫັ້ນລະ ພີ່ນ້ອງເອີຍ. ເຮັດຈັ່ງໃດເນາະ? ສົງສານນ້ອງນ້ຳມົນເພິ່ນ ເດັກນ້ອຍບໍ່ຮູ້ຫຍັງ ໄປຕາມພາສາ ໄປນຳແມ່ລະ ພີ່ນ້ອງເອີຍ. ເອົ້າ ຈັ່ງໃດບໍ່ມີຫຍັງຫຼາຍເນາະ ຂໍຂອບບຸນຂອບຄຸນໄປທາງແມ່ໃຈດີເນາະ ທີ່ເພິ່ນມອບໝາຍໃຫ້ທາງສາວນວນເປັນສະພານບຸນໃຫ້ນ້ອງນ້ຳມົນເພິ່ນ ພີ່ນ້ອງເອີຍ ຊື້ນົມມາຕ້ອນມາຝາກ ກະຂໍໃຫ້ເພິ່ນຢູ່ດີມີແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ກະຢ່າໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມປາດຖະໜາ ແລະ ຕັ້ງໃຈ ສຸຂະພາບຮ່າງກາຍແຂງແຮງ ແຂງແຮງເນາະ. ສຳລັບຄລິບນີ້ກະທາງສາວນວນກະຊິໄດ້ຂໍຈົບຄລິບພຽງເທົ່ານີ້ກ່ອນ ຂໍກ່າວຄຳວ່າສະບາຍດີ.